ຂຶ້ນ ຂຶ້ນ. ລະວ່າເບິ່ງປະຕູລະວ່າງາມວ່າ. ງາມບໍ່? ຄືກັນ. ບໍ່ ເບິ່ງນີ້ ເບິ່ງງາມນີ້ວ່າ. ຄົນລະສີ ຂ້ອຍເປັນຄົນທາເອງ. ສີດຽວກັນຕິ? ກໍສີດຽວກັນເນາະ ແຕ່ວ່າມັນອອກຄົນລະສີ. ຄົນລະສີ. ໃຫ້ ປູສາດໄດ້ບໍ່ເນີ້ຍເນາະ? ແມ່ນ. ໂອ້ ເປີດໄຟດ້ວຍຫະ ເປີດໄດ້ບໍ່? ໂອ້ ມັນມີວ່າແຕ່ງໜ້າເລີຍ. ເງົາວັບເລີຍ. ເອົ້າ ອໍ ເພິ່ນປູຄົນລະເຄິ່ງເອົານີ້ເນາະ ເພາະມັນບໍ່ຈຸທາງນີ້ເນາະ. ໃສ ເບິ່ງທາງນີ້. ເອົາ ພີ່ນ້ອງເອີຍ ມື້ນີ້ກໍເຂົ້າມາທາງເຮືອນຊານບ້ານຊ່ອງຂອງນ້ອງປັອບກ່ອນເນາະ ພາທັງນ້ອງໃຈດີ ທັງນ້ອງແຕງຈິງ ນ້ອງລ້ຽງເນາະ ມາເບິ່ງນ້ຳປາລາວກ່ອນພີ່ນ້ອງເອີຍເນາະ ໃນຫ້ອງນ້ຳລາວນະ ເປັນຈັ່ງໃດ ບົກແດ່ລະບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ກະແດດແດ່ ຝົນຕົກແດ່ເນາະ ຕົກແດດພີ່ນ້ອງເອີຍ ບໍ່ຮູ້ວ່າຫ້ອງນ້ຳລາວໃກ້ຊິໄດ້ເຮັດໄດ້ລະບໍ່ ຫຼືວ່າຈັ່ງໃດເນາະ ເພາະວ່າ FC ເພິ່ນກໍວ່າເຮັດໄດ້ເລີຍເນາະ ແຕ່ມັນກໍຕ້ອງລໍຊ່າງອີກຫັ້ນແຫຼະພີ່ນ້ອງເນາະ. ແຕ່ວ່າທໍ່ເຮົາເອົາລົງໄດ້ຢູ່ເນາະ ແຕ່ວ່າມັນກະຕ້ອງໄດ້ລໍແຫຼະ ເພາະວ່າມັນນ້ຳເດ້ເນາະ ເຮັດແລ້ວກໍໃຊ້ບໍ່ໄດ້ຄືເກົ່າ ມັນມີນ້ຳ. ບໍ່ຄືຕອນອັນວ່າເຮົາຂຸດບໍ່ມີນ້ຳແຫຼະເນາະ. ເອົາ ສະບາຍດີພີ່ນ້ອງກັນເບິດສູ່ຄູ່ສູ່ຄົນເນາະ. ມາເບິ່ງນຳກັນພີ່ນ້ອງເອີຍ ຜູ້ ພໍດີທາງນ້ອງໆເພິ່ນຊິໄປຫຍິບສິ້ນພີ່ນ້ອງເອີຍເນາະ ໄປຫຍິບສິ້ນນັກໂຮງນັກຮຽນນັ້ນແຫຼະ ກໍເລີຍພາເພິ່ນໄປ ກໍເລີຍແວະເຂົ້າມານີ້ເນາະ. ໂອ້ ຄັນບໍ່ມີນ້ຳອາບກໍຕັກນ້ຳນີ້ອາບກໍໄດ້ເນາະ. ໄດ້ບໍ່? ໂດຍ ເນາະ ສະບາຍດີເດີ ສະບາຍດີເດີ ສະບາຍດີ ສະບາຍດີເນາະ. ສະບາຍດີ. ໂອ້ ລົງໄໝ ໃຜຊິລົງ? ລົງໄໝ? ມັນເລິກ ອັນນີ້ນີ້ ລະວັງພະລາດເດີ. ໂອ້ ຕົກຢູ່ນີ້ກະເຈົ້າ ເນາະ. ໃຜ? ມັນສ່ຳກັນເລີຍ. ລົງແມ່ນບໍ່? ອັນແທກອັນນີ້ບໍ່? ຕັກກໍຄືເກົ່າແຫຼະເນາະ. ໂດຍກະ ອັນນີ້ມັນບົກລົງແດ່ແລ້ວ. ຮະ? ບົກລົງເອງມັນຕິ ຫຼືວ່າຈັ່ງໃດ? ບໍ່ຫຍັງເກາະ ມັນບົກລົງເອງມັນບໍ່? ອັນແຄດອັນເທົ່າຄື ກໍບໍ່ຮູ້ ບໍ່ ມັນບໍ່ບົກແຫຼະ ເນາະ. ເຮົາຕ້ອງຕັກ ແມ່ນ ເຮົາຕ້ອງຕັກ ມັນຊິບົກງ່າຍໆບໍ່? ໄດ້ບໍ່ຈິດີ? ເອົາມາລ້າງຕີນ ບໍ່ແມ່ນຫຍັງນີ້ນະ. ບໍ່ ບໍ່ແມ່ນບໍ່? ມາລ້າງຕີນເນາະ. ລະວັງເດີ ຂ້ອຍຈັບໃຫ້. ລ້າງຕີນກ່ອນ ລ້າງຕີນໃຫ້ແດ່. ເກີບຂ້ອຍຊິ ຢ່າເຮັດ ແດດອີ່ດີ ຝົນມັນຕົກລົງມັນກະອັນນັ້ນອີກຄືເກົ່າເນາະ. ຍັງເຮັດບໍ່ໄດ້ໂຕນີ້ນະ ຍັງເປັນໝ່ອງລ້ຽງປາດຸກຢູ່. ນີ້ແຫຼະ. ວ່າແລ້ວນ້ຳປະປາໄຫຼແລ້ວບໍ່? ຍັງ ຍັງບໍ່? ໂດຍ. ເນາະ ນ້ຳມັນບໍ່ໄຫຼຫຼາຍມື້ແລ້ວ. ຄຳຢູ່ເຮືອນກໍພໍໄດ້ຕັກອັນນັ້ນ ນ້ຳແບບນີ້ພໍໄດ້ລາດອັນນັ້ນຫ້ອງນ້ຳຢູ່ໄດ໋ນີ້ເນາະ. ຂຸ່ນກໍຢ່າມັນ ໃຊ້ການໄດ້ຢູ່. ໃຊ້ໄດ້ຢູ່ເດ້ນີ້ ໃຊ້ການໄດ້ຢູ່ເດ້ນີ້ ມັນບໍ່ມີເນາະ ມັນຂະມັງເດ້. ນ້ຳມັນຫຍັງກໍເຂົາຕັກແຕ່ກ່ອນ ນ້ຳສ້າງແບບນີ້ແຫຼະເຂົາຕັກ. ເອົາ ກໍນ້ຳສ້າງແຫຼະນີ້ ຄຳວ່າຄືອັນນັ້ນນະ ເອົາທໍ່ມາໃສ່ກັນ ມັນໃສໆນີ້ກໍກິນກໍໄດ້ເນາະ. ມັນກະ ແຕ່ວ່າຢູ່ໃນບ້ານນີ້ມັນບໍ່ໄດ້ດອກ ມັນມີ ຖ້າວ່າມີຫ້ອງນ້ຳຫ້ອງໃນຫຼາຍແລ້ວນະ ມັນຄືຢູ່ແຖວອັນວ່າອັນທົ່ງໄຮ່ທົ່ງນານະ ແຖວນັ້ນນະໄດ້. ນ້ຳມັນອອກທຳມະຊາດເດ້ ເຮົາຂຸດລົງເລິກແລ້ວເດ້ເນາະ. ຝົນຕົກແລ້ວບັດແດດເນາະ ຈັກແນວໃດບັນຍາກາດ. ຕອນຕົກກໍຕົກບາງແຮງ ມີລົມພ້ອມ. ຕອນຕົກກໍມີລົມພ້ອມເນາະ. ທໍ່ຍັງລົງບໍ່ໄດ້ ຕ້ອງເຮັດໃຫ້ມັນອັນນີ້ກ່ອນ ເພາະວ່າທໍ່ນີ້ມັນໃຫຍ່ກວ່າອັນນີ້ອີກນີ້. າະວ່າອັນນີ້ຍັງບໍ່ໄດ້ເຊາະປານໃດເດ້ ຂຸດໄປນຳ ນ້ຳອອກໄປນຳເນາະ. ເຮືອນລຽງມີຫ້ອງນ້ຳແລ້ວບໍ່? ບໍ່ໄດ້ເຮັດບໍ່ຊະ? ບໍ່. ເຮືອນເຈົ້າແລ້ວແລ້ວເນາະ ຍັງເຫຼືອສອງເຮືອນ ບໍ່ມີຫ້ອງນ້ຳເນາະ. ທາງນີ້ມີແລ້ວບາດນີ້. ໂອ້ ຫ້ອງນ້ຳກໍບໍ່ມີ ມີຫ້ອງນ້ຳກໍຄືເກົ່າຫັ້ນແຫຼະ. ຮະ? ຂຸດເອົາແບບນີ້ນັ້ນນີ້ ຂຸດຍາມນີ້ມັນອອກບໍ່ຢູ່ ນ້ຳໃຊ້ນີ້ຂຸດເອົາເນາະ. ນ້ຳປະປາເຈົ້າມີຢູ່ແມ່ນບໍ່? ບໍ່ມີ. ມັນມີບໍ່ຈ້ະ? ຮະ? ນ້ຳປະປານັ້ນ ນ້ຳປະປາຂອງເຮືອນນ້າບ່າວ. ເນາະ. ໂອ້ ຊ່ວຍເປົ່າ. ຮ້ອນ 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 ມາ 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 ມາຮົ່ມກ່ອນ. ໂອ້ ຕັກຈັ່ງໃດມັນກະບໍ່ມີປະໂຫຍດ ດຽວມັນກະຕົກຄືເກົ່າ. ຝົນຕົກແລ້ວມັນກະອອກຄືເກົ່າ. ແລ້ວກະອີກຢ່າງ ຊິເອົາຕັກຕະຫຼອດເດ້. ຮະ? ເນາະ. ຕັກຕະຫຼອດບໍ່? ແມ່ນ. ບໍ່ມີປະໂຫຍດ. ເຮົາກໍຕັກຢູ່ນະ. ໂດຍ. ຕັກອອກກໍບໍ່ມີປະໂຫຍດ ເພາະວ່າອີກຢ່າງຝົນມັນຍັງຕົກຢູ່ ມັນຍັງອອກບໍ່ຢູ່. ນອກຈາກມັນແດດ ຢ້ານເຂົາເຈົ້າຊິມາ ແລ້ວກໍຢ້ານເຂົາເຈົ້າຢາກເຮັດເດ້ ກໍເລີຍ ບາງເທື່ອບໍ່ໄດ້ເຮັດຫຍັງກໍຕັກເນາະ. ບໍ່ ຄັນເພິ່ນເຮັດອີ່ຫຼີນະ ຕັກໄດ້. ຕັກແລ້ວເພິ່ນໄດ້ສ້ອມຕົວນີ້ ເອົາຕົວນີ້ລົງ. ເຂົາເຈົ້າເຮັດກ່ອນບໍ່? ແຕ່ເບິ່ງ ຄັນເຮົາມີຄັນໄດນະ ລົງນັ້ນເຮົາຕັກສະບາຍເດ້ ວ່າເນາະ ມັນບໍ່ໄຫວເດ້. ຄັນໄດເລີຍບໍ່? ບໍ່ ເອົານີ້ເດ້ ໄດນ້ຳອັນນີ້ມາປຸ້ມລົງໂລດນີ້. ເອົາ ມັນມີໄດເດ້. ຫາຢືມເອົາແຫຼະ ໃຜມີແຖວນີ້. ນີ້ນະ ເບິ່ງໄດດູດ ດູດ ດູດນ້ຳ ປຸ້ມລົງໄປ ປູດຂຶ້ນມາເລີຍ. ເອົາໄດນ້ຳນະ ຊິຍາກຫຍັງ? ເພິ່ນມາເຮັດໃຫ້ເຮົາຕັກນະ ແມ່ນຢູ່ ເພິ່ນ ເພາະວ່າເພິ່ນຕ້ອງສ້ອມ ແລ້ວກໍເອົາທໍ່ຕົວນີ້ລົງ ຊິຕັກຂຶ້ນ ຕັກຂຶ້ນມາຕົວນີ້ຄືເກົ່າເນາະ. ຈັ່ງຄືເອົາຕົວນີ້ໄປເຈົ້າ ອັນ ເປັນຈັ່ງໃດ ງາມບໍ່? ງາມ. ແຕກຕ່າງກັນບ່ອນໃດ ເອົາ ກັບເຮືອນຊຸເຈົ້າ? ກໍບໍ່ໄດ້ແຕກຕ່າງ ແຕ່ງາມ. ມັນແຕກຕ່າງບ່ອນທີ່ມັນບໍ່ມີອັນນັ້ນ. ມັນບໍ່ມີຫຍັງ? ແບບປະຕູເຮົາອັນນັ້ນມັນນຽນເດ້ ເຂົາແບບເຂົາອັນນັ້ນ. ຮະ? ປະຕູເຮົານຽນເດ້ນະບະ. ເອົ້າ ຂອງຊຸເຈົ້າກໍແບບດຽວກັນນະ. ບໍ່ແມ່ນຕິ ອັນນີ້ບ່ອນລູກຕິ່ງນີ້ມັນເປັນອັນນັ້ນ ມັນເປັນ ເຂົາບໍ່ໄດ້ເອົາຂູດອັນນັ້ນເດ້ ຄົນມັນເດ້. ແບບໃດເນາະ? ລູກຕິ່ງເຮົາງາມເດ້ນະບະ. ລູກຕິ່ງຂ້ອຍກໍບໍ່ໄດ້ຂູດຄືກັນ. ມັນກໍເບິ່ງນຽນແທ້. ໄປ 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 ພາຍ່າງເບິ່ງ ເອົາ ເນາະ ນີ້ໄດ້ຊະ ເຂົາວ່າມັນງາມອີ່ຫຼີກໍໄດ້. ອັນນີ້ນະ ມັນບໍ່ງາມປານໃດ ແຕ່ອັນນີ້ງາມ. ໂອ້ ເພິ່ນເຮັດງາມເດ້ນັ້ນນະ. ເຂົາເຈົ້າເລື່ອຍ. ອັນນີ້ເຂົາ ເຫັນບໍ່? ເຂົານັ້ນ ໃນກົບ ເຂົາກົບບໍ່? ກົບ ກົບຄືກັນ. ຢູ່ເທິງເຮືອນເຂົາກົບເດ້ ມັນງາມເດ້. ເອົາ ໄປ ໄປ ເອົາ ເກືອບລົ້ມ. ໄປ ຂຶ້ນ ຕົກໃນເຮືອນ. ຂຶ້ນ ຂຶ້ນ. ລະວ່າເບິ່ງປະຕູລະວ່າງາມລະວ່າ. ງາມບໍ່? ຄືກັນ. ບໍ່ ເບິ່ງນີ້ ເບິ່ງງາມນີ້ວ່າ. ຄົນລະສີ ຂ້ອຍເປັນຄົນທາເອງ. ສີດຽວກັນຕິ? ກໍສີດຽວກັນເນາະ ແຕ່ວ່າມັນອອກຄົນລະສີ. ຄົນລະສີ. ໃຫ້ ປູສາດໄດ້ບໍ່ເນຍເນາະ? ແມ່ນ. ໂອ້ ເປີດໄຟດ້ວຍຫະ ເປີດໄດ້ບໍ່? ໂອ້ ເບິ່ງນີ້ວ່າແຕ່ງໜ້າເລີຍ. ເງົາວັບເລີຍ. ເອົ້າ ອໍ ເພິ່ນປູຄົນລະເຄິ່ງເອົານີ້ເນາະ ເພາະມັນບໍ່ຈຸທາງນີ້ເນາະ. ໃສເບິ່ງທາງນີ້. ເນາະ ບ່ອນນະ ເອົາໄວ້ເຄື່ອງແຕ່ງໜ້າ. ຄັກແລ້ວເນາະ. ໂດຍ. ປູສາດ ຢ້ານເລີຍ ອໍ ຖາມ ມັນແໜ້ນເດ້. ອ້າວ ບ້າ ມັນແໜ້ນ ມັນລຸ້ນ ມັນຕ່າງກັນເດ້ກັບລຸ້ນຂອງເຮົານະ. ຮະ? ອັນນີ້ ມັນຄືສີໃໝ່. ອັນນີ້ ອັນນີ້ນະ ອັນນີ້ເຂົາປະສົມ ອັນນີ້ລະບ່າວເປັນຄົນຊື້ມາ. ລະບ່າວ ເບິ່ງນີ້ ມື້ວານນີ້ ອັນນັ້ນປະຕູນີ້ ໂຕນີ້ ມືຂ້ອຍຈົນເປັນບວມ ທີ່ດີນະກັດປາກຕົວເອງບໍ່? ກັດມືເອງ ກັດມືເອງ. ເປັນຫຍັງ? ເປັນຫຍັງ? ຖືກຫຍັງ? ເຈົ້າກັດມືເອງ ບໍ່ຫຍັງ ບໍ່ ຈະໄດ້ເຮັດແຕ່ມັນກໍແຄ່ເຮົາບໍ່ຮູ້ກັນເທົ່າແລ່ນ ຈັກແລ່ນຫຍັງ. ວ່າເນາະ ໂອ້. ລະບ່າວ ເປັນຕາກິນບໍ່? ມັນຄືຂະໜົມບໍ່? ແມ່ນ. ມັນເນັ້ນຄືຂະໜົມຊັອກໂກແລັດ. ເອີ ຄືຂະໜົມຊັອກໂກແລັດ. ທາສີດຳນີ້ຄື ຍາຍດອກມັນອ່ອນປະຕູ ເຂົາເຈົ້າປະສົມເຂັ້ມເດ້. ໂດຍ ປະສົມເຂັ້ມ ມັນມີເຂັ້ມແລ້ວກໍອ່ອນເນາະ. ແມ່ນ ຕົວນີ້ທາມັນໄດ້ລາຍລວດລາຍໄມ້ເດ້ເນາະ. ອັນນີ້ປູເກືອບຊົ່ວໂມງພຸ້ນໄດ໋ນີ້ ເພື່ອຊິແລ້ວນີ້ ກັບປະຕູເນາະ. ຄັກແລ້ວ ຄັກແລ້ວ ປູ ພີ່ນ້ອງເອີຍ ສາດນ້ຳມັນເນາະ ເພາະວ່າເຮືອນໃໝ່ເຮົາຕ້ອງປູເຊື້ອນ້ຳມັນນຳເນາະ. ເອົາເຂົ້າຂອງ ຍັງບໍ່ໄດ້ກະກຽມຊື້ບໍ່? ກໍຍັງບໍ່ຮູ້ ເພາະວ່າທາງພໍ່ສຽງບອກວ່າຖ້າມື້ຂຶ້ນເຮືອນ ແບບໃຫ້ເຂົາເຈົ້າເທພື້ນແລ້ວກ່ອນເດ້. ຢ້ານວ່າຊື້ມາປະໄວ້ກ່ອນ ອັນໃດມັນນັ້ນກໍຊື້ມາໄວ້ກ່ອນ. ອໍ ກໍຄືເກົ່າ ບໍ່ຮູ້ວ່າຈັກຊິຊື້ຫຍັງ ມີແຕ່ເຄື່ອງຂອງເກົ່າມາແຕ່ເຮືອນເກົ່າແລ້ວ. ເອົາ ກໍຊື້ເຄື່ອງຂຶ້ນເຮືອນໃໝ່ນີ້ແຫຼະ ເພິ່ນໃຫ້ຊື້ຫຍັງຈ້ະ? ມີຈ້າງມາໃຫ້ໄດ້ທັງອາການແດດ ຕະງາ ຕະງານລຸນທີ່ຕະງານສີກລອກ ຕົວຊະນະ ຕະງານ ຕະງານລຸນສີກລອກ ໂຊ ໂອເຄ ກອງ ຈ້າງໂຟມລະ ເບິ່ງຈ້າງໂຟມເດ້ຈ້ະ. ເອົາ ເຮົາຊື້ກ່ອນບໍ່? ຮະ? ຊື້ກ່ອນກໍໄດ້ເນາະ. ອັນໃດຄິດວ່າມັນຊິໃຊ້ ເຮົາກໍຊື້ມາໄວ້ ເພາະວ່າທາງບໍ່ຊຽງເພິ່ນມອບໃຫ້ຊື້ເອງບໍ່? ແມ່ນ. ເຮົາກໍຕ້ອງຊື້ໄວ້. ຄິດວ່າຖ້າມື້ຂຶ້ນແລ້ວຊື້ບາດດຽວ. ບໍ່ເນາະ. ມັນກໍໄວເກີນໄປອັນນັ້ນເນາະ. ເຮົາໄປຊື້ມັນ ຈານໂຟມ ມີແຕ່ຈານກັບຢາງ ຈະມີຈານມັນກະດາ ນ້ຳເດ້ ນ້ຳແບບນ້ຳສະອາດ ຕຸກນ້ອຍໆນີ້. ອໍ ໂດຍ. ເຮົາຕ້ອງກຽມໄວ້ໄດ໋ ເພາະວ່າອັນນີ້ຄືເພິ່ນໃຫ້ຊື້ ລອງຊື້ເອງເບິ່ງຫັ້ນນະ. ໂດຍ ເນາະ. ໂດຍ. ກອງໂຟມບ້ານລຳ ລຳຈະລຳຄວນ ຫັ້ນແຫຼະ ຕ້ອງຊື້ມາ ຕົວໃດມັນເຄື່ອງນັ້ນ ກອງໂຟມ ກະກຽມນະເຈົ້າ. ໂດຍ. ມັນນັ້ນ 70 ເນາະ. ເອີ ເອົາເນາະ ຮ້ອນບາດນີ້ ຂຶ້ນມາເທິງ 75. ໂດຍ ຂຶ້ນມາເທິງມັນຮ້ອນບາດນີ້ເນາະ. ປູເບິດທຸກຫ້ອງແລ້ວ. ມັນເຫຼືອເລີຍຫວາເນາະ. ເຫຼືອບໍ່? ເອີ ຄືເຫຼືອເນາະ. ນີ້ໂຊ ຮະ? ບໍ່ປູບໍ່ໄດ້ ກໍໄດ້ບ່ອນຫັ້ນນະ ແບບ ບໍ່ປູກໍໄດ້ນັ້ນນະ. ຂອງເຮົາກໍຄືກັນ ເຫຼືອໜ້ອຍດຽວ. ເຮົາກໍປະໄວ້ຢູ່ນີ້ ບ່ອນໃດຂາດເຮົາກໍເອົາໄປຕໍ່ເຕີມເນາະ. ອັນນັ້ນກະ ອັນນີ້ບໍ່ໄດ້ກໍເອົາລົງນີ້ເນາະ ຈຶ່ງບໍ່ເກະກະ. ໂດຍ ບໍ່ໄດ້ເອົາລົງ ເພາະວ່າເຮັດເອົາໄວ້ໂຕນີ້ຫັ້ນກະຊິໃສ່ນ້ຳເດ້ ປະໄວ້ຢູ່ເທິງຈັ່ງຊີ້ ເວລາເຮົາກິນນ້ຳມັນຈຶ່ງຊິສະບາຍ. ໂດຍ ໂດຍ. ໂດຍ. ອີງຕາມໂຕນີ້ກະເນາະ. ໂດຍ. ອັນນີ້ຄືປູຕັ້ງແຕ່ມື້ອັນນ່າ ບ່າວບຸນເອົາມາໃຫ້ທາງບ່າວຕູນເນາະ. ໂດຍ. ກະປູເລີຍ ແຕ່ວ່າມັນຢາກຫຍໍ້ອັນນີ້ນະ ເຮົາຕ້ອງປູມັນລຽບໆ. ໂດຍ. ເດັກນ້ອຍຫຼິ້ນເດ້. ບໍ່? ຂຶ້ນມາຫຼິ້ນ ເພິ່ນເທື່ອກໍເພິ່ນຂຶ້ນມານອນເດ້. ເພິ່ນຢູ່ໃນບ້ານນີ້ນຳ ແລ້ວກໍທັງນ້ອງໆ. ຕອນນີ້ກໍນອນຢູ່ຫ້ອງນີ້ບໍ່? ໂດຍ. ພາກັນນອນຫຼິ້ນຢູ່ຫ້ອງນີ້ເນາະ. ໂດຍ. ນີ້ກະນອນຫຼິ້ນກັນຫຼາຍຄົນ ມັນກະແນວນີ້ແຫຼະເນາະ. ໂດຍ. ແລ້ວເຮືອນຂຶ້ນມາຢູ່ແຮງອັນນັ້ນໄດ໋ນີ້ ຍັງຮົກໄດ໋ນີ້ເນາະ. ງາມ ງາມບໍ່? ໂດຍ. ແບບອ້ອມແບບນີ້ບໍ່ ແມ່ເຈົ້າຢາກໄດ້ນະ? ໂດຍ. ຮະ? ຕອນນັ້ນນະນະ ແມ່ນບໍ່? ຢາກອ້ອມເບິດແບບນີ້ບໍ່ ຕອນນັ້ນນະ? ໂດຍ. ເອີ ຮ້ອນເນາະ. ຮ້ອນ ອ້ອມແບບນີ້ນະ. ແມ່ນ. ແຕ່ຍາມຝົນຕົກນະມັນບໍ່ສາດເນາະ. ແຕ່ເຮືອນເຈົ້າກໍບໍ່ສາດຄືກັນ. ມັນສາດມັນບໍ່? ຫຶ? ມັນສາດເດ້. ສາດຂ້າງໜ້າ. ສາດທາງໜ້າ ແຕ່ຢູ່ໃນມັນບໍ່ໄດ້ສາດ. ເອີ ມັນກໍ ສາດແຕ່ທາງໜ້າບ່ອນນີ້ແຫຼະ. ແລ້ວກໍມັນເປື້ອນໝົດອັນນັ້ນ ບ່ອນເຮົາ ຫົນທາງ. ມັນກໍທຳມະດາ ທາງໜ້າເດ້ ມັນລົມມາ. ມາເລີຍກໍມາຂຶ້ນ ມັນຂຶ້ນທາງລູກຕິ່ງນີ້ ທາງນີ້ເດ້. ມັນຂຶ້ນລົມຕິ. ເອີ ມັນຂຶ້ນທາງລູກຕິ່ງ ເວລາຝົນຕົກເດ້ ເຮົາບໍ່ຮູ້ເດ້ ເຮົານອນເດ້ ຝົນຕົກ ມັນກໍສາດ ມັນເປື້ອນໝົດ ຕອນເຊົ້າມາແລ້ວເຮົາກໍປັດເຊັດອອກ. ມັນຂຶ້ນທາງລູກຕິ່ງບາດນີ້. ມີແຕ່ເອົາໄມ້ນະອັດໝ່ອງແຖວໃກ້ໆແຖວບັນໄດນະ ໄມ້ອັດລູກຕິ່ງ. ຊັ້ນກໍເອົາສາດກໍໄດ້ ເອົາສາດເນາະ ຊັ້ນກໍເອົາເປັນຕາຂ່າຍຕາໜ່າງອັນຢາງຫັ້ນກໍໄດ້ ອັດເອົາ ເພາະວ່າມັນພໍດີໂຕໝາເລີຍເດ້ເນາະ ເຂົ້ານີ້ ອັນນີ້ນີ້ມັນຂຶ້ນມາເຮົາກໍສະບາຍໂຕນີ້. ເອີ ອັດໄວ້ເລີຍ. ອັດຊອບບເລີຍ. ຂັງໄວ້ເລີຍນີ້ ອອກມາບໍ່ໄດ້ບາດນີ້ເນາະ. ຄັນອອກມາພຸ້ນແຫຼະ ໂດດອັນປະຕູພຸ້ນແຫຼະ. ໂດຍ. ເນາະ ເອີ ໂດດປະຕູອອກໂລດແຫຼະ ເຮັດຈັ່ງອອກເນາະ. ຍ້າຍຟົງຍ້າຍໄຟມື້ໃດຊະ? ອໍ ຖ້າໃຫ້ບໍ່ຕື່ນຂຶ້ນມາກ່ອນ ແລ້ວກໍຊິຍ້າຍໄຟໃຫ້. ຕ້ອງຈ້າງເດ້ເນາະ. ແມ່ນ. ເທົ່າໃດບາດນີ້? ລ້ານໜຶ່ງ. ລ້ານໜຶ່ງພຸ້ນ. ແມ່ນ. ປ້າ ດອກໄຟສາມດອກ. ໃຊ່ ລ້ານໜຶ່ງ. ດອກໄຟສາມດອກ ຍ້າຍໄຟຊື່ ລ້ານໜຶ່ງ. ເພາະວ່າເຮົາຮູ້ຢູ່ແລ້ວເດ້ວ່າຈັ່ງໃດຍ້າຍມັນກໍຕ້ອງໄດ້ເສຍ. ແມ່ນ. ເພາະວ່າກ່ອນໜ້ານີ້ກະເອົາໃສ່ຫຼັງນັ້ນເດ້ ຫຼັງເກົ່າເນາະ. ກໍຄືຫຼັງນີ້ໄດ້ປຸກຂຶ້ນກ່ອນ ຫຼືວ່ານັ້ນຊິບໍ່ໄດ້ຍ້າຍ. ມັນຕ້ອງແນ່ນອນຢູ່ແລ້ວໂຕນີ້ນະ ເຮົາຕ້ອງໄດ້ເສຍເພີ່ມຢູ່ແລ້ວ. ແຕ່ວ່າລ້ານໜຶ່ງເນາະ ຫຼອດໄຟສາມດອກ. ໂດຍ. ກໍຖືວ່າແພງຢູ່ເດ້ເນາະ. ກໍບໍ່ໄດ້ຫຼາຍປານໃດເດ້ ຍ້າຍມານີ້ລ້ານໜຶ່ງ. ເຈົ້າເກົ່າບໍ່ ຫຼືວ່າເຈົ້າໃໝ່? ເພິ່ນມາເບິ່ງນະ? ຍັງ ແຕ່ວ່າເຮົາໂທຫາເພິ່ນບອກວ່າຍ້າຍໄຟກໍປະມານລ້ານໜຶ່ງ ເພິ່ນບໍ່ໄດ້ໃສ່ດອກ ດອກໄຟສາມດອກກໍປະມານ 700,000. ແຕ່ວ່າຢາກໃຫ້ໃສ່ດອກໄຟເລີຍເດ້ ເພິ່ນກໍເອີ້ນປະມານລ້ານໜຶ່ງ. ແຕ່ວ່າງົບທາງປະຕູນບໍ່? ໂດຍ ແລ້ວກະອາດຊິບໍ່ພໍ ແລ້ວກະເຮົາກະຊິຕໍ່ເຕີມເອົາເອງ. ກະຊິມີຫຍັງ ຫຼອດໄຟກະໃສ່ ສາມຫຼອດ. ຕົວນີ້ນີ້ເນາະ ດອກໜຶ່ງຢູ່ນອກ ຢູ່ໃນນີ້ຫ້ອງ. ແມ່ນ ແລ້ວຢູ່ຕາລາງເຮືອນນີ້ ຕາລາງດອກໜຶ່ງ ກະເປັນສີ່ເນາະ ທັງເບິດນະ. ໂດຍ. ເນາະ ແຕ່ວ່າອີກໜຶ່ງອັນນີ້ມີແລ້ວເດ້. ເຮົາມີແລ້ວ ເຮົາມີນີ້ ເອົາມາຕິດນີ້. ໂດຍ. ເພາະວ່າມັນເປັນທາງຂຶ້ນນະ. ໂດຍ. ໃຫ້ມັນຈັກໜ້ອຍ ມັນກະເວລາເຮົາເປີດມັນຈັ່ງບໍ່ມືດປານໃດ ເວລາຍ່າງຂຶ້ນຍ່າງລົງເນາະ ກະຊິດີກວ່າ ຕິດໃສ່ ຫຼືວ່າຕິດໃສ່ແຖວນີ້ກໍໄດ້. ໂດຍ. ນີ້ ມັນຊິໄດ້ແຈ້ງນຳເນາະ. ໃຫ້ເຮືອນເຈົ້າແຫຼະ ໄດ້ແລ້ວ ໃສ່ໄດ້ ໄປນະ. ຍັງບໍ່? ຊ່າງຍັງບໍ່ໄດ້ມາ. ຊ່າງຍັງບໍ່ມາ? ເອົາ ເພິ່ນຄືວ່າແລ້ວຝົນຕົກຈ້ະ. ເພິ່ນຈະໄດ້ເສຍຫຍັງຕໍ່ອີກ? ຍັງຝົນຕົກຢູ່. ຮະ? ເພາະວ່າຝົນຕົກໄປບໍ່ໄດ້. ເຂົ້າໄຟບໍ່? ເຂົ້າໄຟ. ໂດຍ. ໃຫ້ເພິ່ນມາເດີນນີ້ແລ້ວ ມາເດີນຊາຍນີ້ແລ້ວ ແຕ່ວ່າທັນໄດ້ເດີນເນາະ ຍັງບໍ່ທັນໄດ້ໃສ່. ແຕ່ອັນນີ້ຊິຍ້າຍໂຕນີ້ເນາະ ຍ້າຍແລ້ວເພີ່ມດອກ ເພາະວ່າຕອນນັ້ນເພິ່ນໃຫ້ຈັກດອກຕອນນັ້ນ? ຕອນຫັ້ນເພິ່ນ ເຂົາເຈົ້າໃຫ້ແຕ່ສອງດອກ. ສອງດອກໜຶ່ງ. ໂດຍ. ຕອນເຂົ້າຫັ້ນນະ. ໂດຍ. ເພາະວ່າຢູ່ຕາລາງໜຶ່ງ ຢູ່ເທິງໜຶ່ງ. ໂດຍ. ແຕ່ວ່າເພີ່ມອີກບັດນີ້ເນາະ. ໂດຍ. ອັນນີ້ຍັງຕໍ່ມາຢູ່ນີ້ນະ ຕໍ່ດຶງສາຍມາປັກມາຊື່ ດຶງມານີ້ເນາະ. ຊ່າງເພິ່ນກໍພຸ້ນໄປເຮັດເຮືອນນ້ອງລັງພຸ້ນດຽວນີ້. ຍັງບໍ່ໄດ້ມາງ່າຍດອກ. ໂດຍ. ເທພື້ນເທຫຍັງ. ໂດຍ. ເນາະ ເພາະວ່າໄດ້ຍິນທາງບ່າວສຽງບອກວ່າ ຊິເອົາຊ່າງເຮັດເຮືອນນ້ອງລຽງຫັ້ນເທພື້ນ. ບໍ່? ໂດຍ. ອໍ ຊ່າງແລຢູ່ບ້ານດົງຫັ້ນ. ໂດຍ. ປ່ຽນແລ້ວບໍ່? ກະບໍ່ຮູ້ຄືກັນ ໄດ້ຍິນຂ່າວໆວ່າອ້າຍເພິ່ນເວົ້າແບບນີ້. ແຕ່ກ່ອນນີ້ ແຕ່ກ່ອນນີ້ຊິເອົາຊ່າງອັນເຮັດເຮືອນນີ້ບໍ່? ອໍ ຍັງບໍ່ຮູ້ຄືກັນ. ອໍ ເພາະວ່າຍັງບໍ່ທັນໄດ້ເວົ້າກັບຊ່າງເຮັດເຮືອນນີ້ເດ້. ອໍ ທັນໄດ້ເວົ້າ ມີແຕ່ວ່າຮູ້ແຕ່ວ່າມີງົບມາຊື່ໆ. ໂດຍ. ຍັງບໍ່ໄດ້ຕົກ. ຊ່າງແລຕົວໃດ? ຊ່າງແລບ້ານດົງ ຫຼືວ່າຊ່າງແລບ້ານແກ້ງຫຼວງ? ບໍ່ ຊ່າງແລເຮັດເຮືອນນະ ສາວເຈົ້າຕອນນີ້ເດ້. ອໍ ອັນນັ້ນ ອັນນັ້ນຊ່າງແລແລ້ວນະ ຊ່າງແລມາແກ້ງຫຼວງ 8 ລ້ານເດີ. ແພງ ຊ່າງແລນັ້ນນະເນາະ. ຊ່າງແລອັນນັ້ນນະ 4 ລ້ານ 5. ອັນນີ້ກໍຊິສ່ຳກັນຫັ້ນແຫຼະເນາະ ຄຳລາວມາເຮັດກະແຕ່ວ່າພຸ້ນແຫຼະ ຕ້ອງລໍລາວວ່າງວຽກວ່າງງານພຸ້ນແຫຼະເນາະ. ບໍ່ຮ້ອນບໍ່ເຈົ້າ? ເນາະ ເປັນລົມໄດ້ຈັກໜ່ອຍ. ເອົາມາວີ ເອົາມາວີ ເອົາ ເພື່ອຄວາມງາມເດ້. ເອົາ ເຈົ້າບໍ່ຢາກອົບບໍ່? ອ້າວ ບາງທີເຮົາກໍອົບເດ້. ຮະ? ອົບບໍ່? ຮະ? ອົບ ບາງທີເຮົາກໍອົບ ບາງທີເຮົາກໍບໍ່ອົບແຫຼະ. ແມ່ນບໍ່? ມັນຮ້ອນເດ້ ບາງທີແກະ ອັນນີ້ຄືກັນ ບາງມື້ອົບ ບາງມື້ບໍ່ໄດ້ອົບ. ບໍ່? ມັນຊິຂາວຢູ່ໃສເນາະ. ແຕ່ບ່າວບໍ່ໄດ້ອົບຄືຂາວຢູ່. ກໍເປັນຄົນຂາວເນາະ. ເຮົາເປັນຄົນດຳເດ້. ເອີ ບໍ່ ເຮົາກໍບໍ່ໄດ້ຂາວ ເຮົາເວົ້າຊື່ໆ. ບໍ່ໄດ້ຂາວ ດຳບື້ອໆຄືກັນແຫຼະ. ເຮັດໄດ້ຊະເນາະ ເຮົາແຕ່ວ່າມັນຜູ້ຊາຍມັນບໍ່ເຮັດດອກແບບອັນອົບຜົງອົບຜິວນະ. ອ່າ ຜູ້ຍິງນະ ເຂົາເພື່ອຄວາມງາມເດ້. ແມ່ນ ກັບຜູ້ຍິງເຮັດແບບທຸກຢ່າງຢູ່ແລ້ວ. ຄັນບໍ່ທາແປ້ງກໍບໍ່ງາມແມ່ນບໍ່? ຄັນບໍ່ທາແປ້ງຕື່ນມານີ້ບໍ່ມີຮອດວ່າອັນຄວາມງາມຕິ. ບໍ່ ເຮັດບໍ່ທາສຕິກ ປາກແດງ. ຖ້າຊື້ອັນນັ້ນນະ ກະແປ້ງນະ ບັດບໍ່ມີສະຕິກນະ ມັນຊິເປັນນະ. ໃຜມາລຽງກັນລູກ ເອົາ ມາຢືນຮຽງກັນດູ ເອົາ ສີ່ຄົນນີ້ ໃຜທາບໍ່ທານີ້ຊິຮູ້ໂລດນີ້ ມາ. ຂ້ອຍບໍ່ໄດ້ທາເດີ. ເອີ ກໍຢ່າພາອອກປາກຕິ. ທາ ຂ້ອຍທາ. ນີ້ທານີ້ ອັນນີ້ບໍ່ໄດ້ທານີ້ ອັນນີ້ທາ ນີ້ທານີ້ ມາເບິ່ງທາງນີ້ບັດນີ້ ບໍ່ໄດ້ທານີ້ ເຫັນບໍ່ນີ້ ມັນຊິແຫຼຄືກັນເຮົານະເນາະ ໜ້າເຮົາບໍ່ໄດ້ທາ ມັນຊິແຫຼຄືກັນ. ເບິ່ງ ມັນຄືດຳແທ້. ເອົ້າ ມັນຍ້ອນແສງ ມັນຍ້ອນແສງເດ້ ແມ່ນບໍ່? ເຮົາດຳ. ດຳ ເຮົາບໍ່ໄດ້ທາ ຄົນທາ ນີ້ຄົນທາມັນກະແຕກຕ່າງກັນ ເຮົານີ້ໜ້າເຮົາຊິແຫຼນີ້ ອັນນີ້ຜິວຄືກັນເຮົານີ້ ຄືກັນ ເຮົາບໍ່ໄດ້ທາ ອັນນີ້ໜ້າໝອກ ອັນນີ້ໜ້າໝອກ ອັນນີ້ກໍໜ້າໝອກນີ້ເນາະ ເຮົາໜ້າທຳມະຊາດເນາະ ເຮົາເນາະ. ທຳມະຊາດ. ບໍ່ ເອົານີ້ບັດນີ້ ນີ້ ຜ່ານເຮົາສອງຄົນເນາະ ຢ່າດອກເນາະ ມັນ ກໍ ຈັກໜ້ອຍເຮົາກໍເຊັດ ເຮົາກໍຜ່ານຄືກັນເນາະ. ເຮົາກໍທຳມະຊາດເນາະ. ໂດຍ ໂດຍ ເອົາ ພໍດີຊິໄປຫຍິບສິ້ນນັກຮຽນເນາະ ກໍເລີຍພານ້ອງໆເພິ່ນແວະນີ້ ແວະເຮືອນນ້ອງປັອບກ່ອນ ມາເບິ່ງເຮືອນງາມລາວ. ແຕ່ວ່າມາແລ້ວບໍ່ນີ້? ເຄີຍມາແລ້ວລະວ່າ ຂາເຮືອນແລ້ວນີ້? ມາເທື່ອໜຶ່ງສອງເທື່ອກໍຕົວນີ້. ບໍ່? ມື້ວານນີ້ມາກັບນ້ອງຊາຍ. ມີໃຜມາແດ່? ເບິດເລີຍບໍ່? ເບິດສາມ. ເນາະ ພຸ້ນແຫຼະ ມີແຕ່ມື້ຂຶ້ນເຮືອນຂຶ້ນຊານພຸ້ນແຫຼະ ຈັ່ງໄປຮອດໄປເຖິງກັນຄືເກົ່າເນາະ. ໂດຍ. ແຕ່ວ່າເຮືອນລາວກໍມັນຊິແຕກຕ່າງກັບເຮືອນຊຸເຈົ້າເນາະ. ແມ່ນ. ນັບຖືພະເຢຊູເດ້. ໂດຍ. ທາງຊຸເຈົ້ານັບຖືຜີເນາະ. ຊິແຕກຕ່າງກັນ. ທາງນີ້ ທາງນີ້ນີ້ຊິຮ້ອງເພງເນາະ. ຮ້ອງເພງ ຮ້ອງເພງ Happy birthday. ບໍ່ແມ່ນ. ໂອ້ຍ ວັນເກີດເນາະ. ເພງຫຍັງກໍ? ເພງພະເຈົ້າ. ຮ້ອງເພງພະເຈົ້າ. ໂອ້ ເຮົາຢາກຟັງເພງພະເຈົ້າ ເຮົາບໍ່ເຄີຍຟັງ. ບໍ່ເປັນຄື ກັນ. ໃຫ້ເຂົາຮ້ອງບໍ່? ຮ້ອງແບບໃດ? ເຈົ້າເຄີຍຮ້ອງບໍ່? ກະເຄີຍເນາະ. ຄືພາສາລາວເທິງເດ້. ແມ່ນເຫລອ? ພາສາລາວເທິງກໍມີ ພາສາລາວ ຮ້ອງພາສາລາວເທິງກໍໄດ້ບໍ່? ໄດ້ເບິດ. ພາສາອັງກິດກໍມີເນາະ. ພາສາອັງກິດແດ່. ຮ້ອງເພງອັນພະເຈົ້າພາສາລາວເທິງກໍໄດ້. 7 ໂມງ. ກະເຂົາເຈົ້າຊິ ມື້ວັນທີ ມື້ຂຶ້ນເຮືອນເຂົາກໍຮ້ອງ ມື້ຈັດແຫຼະນະຮ້ອງ ກິນຈະແຫຼະເຂົາກໍ ກິນຈະແຫຼະ ກິນຈະແຫຼະຄືກິນເຂົ້າໃໝ່ບໍ່? ກິນ ແມ່ນ ກິນເຂົ້າ ເຂົ້າດອກ ກິນ ເຂົ້າໃໝ່ ກິນເຂົ້າໃໝ່. ເຂົ້າດອກ ດອກຊິກິນເຂົ້າງະ. ເຂົ້າງະ ເຂົ້າງະກັບເຂົ້າຈະແຫຼະບໍ່ແມ່ນດຽວກັນ. ແຕຣ ເຮົາແມ່ນເອີ້ນຈາແຕຣ ຈາແຕຣ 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 ຈະແຫຼະບໍ່? ຈະແຫຼະ ຫຼື ຈາແຕຣ? ອັນທີ່ຊອບ. ອ້າວ ຈາແຕຣ ຈາແຕຣ. ໄມ່ໄປຈະຈາ ຈະວ່າບໍ່ຕ້ອງເວົ້າແຫຼະ. ມັນເປັນຈັ່ງໃດ? ຖືກແລ້ວ ຖືກແລ້ວ. ມັນຖືກກໍວ່າຖືກ ຄັນບໍ່ຖືກກໍວ່າບໍ່ຖືກ. ຄັນວ່າເວົ້າເກີນໄປ ມັນຊິເປັນແນວອື່ນອີກນະ. ມັນຊິເປັນຫຍັງ? ມັນຄວາມໝາຍມັນຄືມີຫຍັງແດ່ນີ້ນະ? ໝູ່ກໍບອກເຮົາແຫຼະ. ແຕ່ວ່າມັນມີຫຼາຍຢ່າງ. ອ້າວ ໃຜຊິຮູ້ກະ? ອ້າວ ເຮົາເປັນ ເຮົາຊິບອກ ເຮົາຊິບອກໃຫ້ເດີ. ບໍ່ໄດ້ຈຶ່ງບອກ ຈາກຄຳວ່າມັນ ຄວາມໝາຍມັນເປັນແນວໃດເນາະ? ຈາແຫຼະ. ແຫຼະແປວ່າ ຈິງນີ້ແຫຼະ ຈິງນີ້ແຫຼະ. ວ່າກໍວ່າຂ້ອຍກໍບໍ່ແມ່ນຊື່ຂ້ອຍເນາະ. ບໍ່ຮູ້ເນາະ. ບ່າວຕູນຈົດຊື່ເຮົາໄວ້ໃນຕາລາງເຮືອນ. ນີ້ ບໍ່ ບ່າວຕູນບໍ່ແມ່ນຊື່ບ່າວຕູນແລ້ວ ຂ້ອຍຕັ້ງຊື່ໃຫ້ລາວໃໝ່ແລ້ວ. ຊື່ວ່າເບວລາ. ອ້າວ ຊື່ລາວຄືເບວລາ. ອ້າວ ແລ້ວເຮົາກໍຕັ້ງຊື່ໃຫ້ເນາະ. ຊື່ນີ້ເດ້ ຊື່ມັດ ມັດກົມ. ໃຜ? ເຈົ້າຊື່ມັດກົມ. ຊື່ຫຍັງມັດກົມ? ຕາດຳນະວ່າ. ຊື່ນະວ່ານະ ຊື່ຕາດຳ. ຊື່ຕາດຳບໍ່? ເຂົາຕາດຳ. ເອົ້າ ດຳແລ້ວ ດຳແຕ່ເກີດ. ເຂົາຕັ້ງຊື່ຫຼິ້ນໃຫ້. ເບິ່ງເຂົາຕັ້ງຊື່ຫຼິ້ນເຮົານະ ຄາເປ້ ຄາເປ້ ຂາສູງຂາຕ່ຳ. ນີ້ວ່າເບິ່ງເຂົາຕັ້ງຊື່ຂ້ອຍ ມັກໄຫ້. ອັນນີ້ ອັນນີ້ເປິງເຢິງບໍ່? ເປິງເຢິງ ກິນເດ້ ເປິງເຢິງ ແມ່ນຊື່ເຮົາ. ຊື່ຫຍັງກະ? ບໍ່ແມ່ນ ເນາະ. ນີ້ໄດ້ຊື່ຫຍັງ? ຊື່ເປືອງ ເປືອງ. ຊື່ເປືອງ. ຊື່ຫຼິ້ນນີ້ບໍ່ແມ່ນຊື່ເຮົາດອກ. ຕັ້ງ ຊື່ສາວປັອບ ຊື່ຫຼິ້ນ ຊື່ແທ້ ຊື່ເປືອງ ເປືອງ ຊື່ແທ້ນີ້ເປືອງ. ເ ປືອງ ແປວ່າເພິ່ງພາພີ່ນ້ອງບໍ? ເປືອງເນາະ. ຊື່ແທ້ນີ້ເປືອງ. ແມ່ນເປືອງ ເປືອງ ມັນເຊຍເປືອງ ເປືອງ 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 ປໍເປືອງ ປໍເປືອງ. ແມ່ນ ກໍປໍເປືອງ ໂດຍ ເປືອງ ເນາະ ເປືອງ ຜິດຈັ່ງໃດ? ຄືໃຜ ເປືອງ. ໄປໆ ຊັ້ນເນາະ ພາໄປຫຍິບສິ້ນກ່ອນບັດນີ້ເດີ. ໂດຍ ແວະເຂົ້າມາເບິ່ງເຮືອນເບິ່ງຊານເນາະ ມີແຕ່ວ່າພຸ້ນແຫຼະ ມື້ຂຶ້ນເຮືອນຂຶ້ນຊານກໍຍັງບໍ່ທັນຮູ້ເນາະ. ຍັງບໍ່ທັນໄດ້ຂຶ້ນ ຟັງເບິ່ງໄປເລື້ອຍໆ ມີແຕ່ວ່າຫາຊື້ເຂົ້າຊື້ຂອງແລ້ວກະກຽມໄວ້ເນາະ ເພາະວ່າເພິ່ນມອບເປັນເງິນໃຫ້ເດ້ ແມ່ນບໍ່? ໄດ້ຍິນທາງບໍ່ຊຽງວ່າ ໃຫ້ເຈົ້າໄປດຳເນີນການຈັດການເອົາວ່າເນາະ ພວກຜ້າຫົ່ມຜ້າແພ ສາດໝອນ ໝອນມຸ້ງອີ່ຫຍັງຫັ້ນແຫຼະເນາະ ຊື້ມາກະກຽມໄວ້. ເຮົາກໍຊື້ຊ່ຳ ເນາະ ໄປ ຮ້ອນເນາະ. ໄປ ເຮົາກໍຮ້ອນຄືກັນ. ສະບາຍດີ ສະບາຍດີ. ເຮືອແຕກເຮືອຕອນ. ຮ້ອນເນາະ ເຮັດໄດ້ຊະ. ໄປໆ ລົງກ່ອນ ຢ່າໄປຊະເດີ ໜອງປາເຈົ້າເດີ ປັບເດີ. ເອົາໜອງປາແລ້ວນະເນາະ. ເດືອນໜຶ່ງກໍໄດ້ກິນ. ປາດຸກຫັ້ນນະເນາະ. ໄປໆ ຊະພີ່ນ້ອງເອີຍ ແຕ່ວ່າໄປກ່ອນບາດນີ້. ໂອ້ຍ ຝົນບໍ່ໄດ້ຕົກກະແຫ້ງຢູ່ ແຕ່ວ່າຕົກຫາກະເຊົາເນາະ. ເອົາ ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ ພີ່ນ້ອງເອີຍເນາະ. ໄປແລ້ວ ສະບາຍດີ.